ທັກທາຍສະບາຍດີກັນແລ້ວກັນເດີ. ມື້ນີ້ຂ້າພະເຈົ້າເນາະ ໂຈ້ ຈັນໄພເນາະ ມາແນະນຳຜົນງານເພງ ໄດ້ກຽມປ່ອຍອອກໜຶ່ງຜົນງານເພງ 2020 ກັນແລ້ວກັນເດີ. ກໍຊິມີຜົນງານເພງ ແຕ່ບໍ່ຂໍບອກຊື່ເນາະ ເປັນຜົນງານເພງສະຕິງ ປະທະກັບໝໍລຳເນາະ ເປັນຜົນງານເພງຄູ່ເນາະ. ສ່ວນນັກຮ້ອງຍິງຊິເປັນທ່ານໃດນັ້ນ ກໍຂໍຝາກຕິດຕາມເບິ່ງກັນແລ້ວກັນເດີ. ດຽວໄວໆນີ້ຮັບປະກັນວ່າມ່ວນເນາະ ເປັນສະຕິງໄວປົນກັບໝໍລຳເນາະ. ຕອນນີ້ກຳລັງກຽມເຮັດດົນຕີ ແລ້ວກໍຊິກຽມອັດກັບປ່ອຍ. ຈັ່ງໃດກໍຝາກຜົນງານເພງກັນແລ້ວກັນເນາະ ບໍ່ວ່າຈະເປັນຜົນງານເພງເກົ່າ ຜົນງານເພງໃໝ່ ແລ້ວກະຊິມີຫຼາຍໆຜົນງານເພງ ຫຼາຍໆຈັງຫວະກັນແລ້ວກັນເດີ. ຢ່າລືມຢ່າພາດກັນແລ້ວກັນ ຜູ້ໃດຢູ່ທາງພາກໃຕ້ ດຽວເຈີກັນແນ່ນອນເນາະ ກັບທີມງານທີເຄຊາວລາວກັນແລ້ວກັນ. ໜຶ່ງໃນນັ້ນກໍມີຂ້າພະເຈົ້າເອງ ໂຈ້ ຈັນໄພເນາະ ທີ່ໄປນຳກັນແລ້ວກັນ ເປັນງານການກຸສົນເນາະ ທີ່ສ້າງຂຶ້ນຢູ່ ຈັດຂຶ້ນຢູ່ທີ່ແຂວງອັດຕະປືເດີ. ງານຈະເລີ່ມວັນທີ 26 27 28 29 ເນາະ ສະເພາະທີມງານຂອງສິນລະປິນຈາກທີເຄຊາວລາວເນາະ. ໜຶ່ງໃນນັ້ນກໍມີຂ້າພະເຈົ້າເນາະ ໂຈ້ ຈັນໄພເນາະ ແລ້ວກໍມີຕົ້ນຄູນ ສຸນະເຄນ ແລ້ວກໍມີໂມເມ ແລ້ວກໍມີຫຼາຍໆສິນລະປິນເນາະ ສຸກ ສາຍສີ ບໍ່ຊີ້ນະ ກໍຊິເດີນທາງໄປວັນທີ 27 ເນາະ ຕອນກາງຄືນຮອດ ແຕ່ວ່າຂຶ້ນຄອນເສີດວັນທີ 28 29. ຢ່າລືມຢ່າພາດກັນແລ້ວກັນເດີ ຜູ້ໃດຢູ່ໃກ້ກໍສາມາດໄປເຊຍ ໄປໃຫ້ກຳລັງໃຈ ຫຼືວ່າໄປ ມື້ນັ້ນມ່ວນແນ່ນອນເນາະ ເພາະວ່າເປັນງານລາຕີເລີຍເນາະ. ລາຍໄດ້ທັງໝົດແມ່ນເອົາໃຫ້ພາກ ເອົາຊ່ວຍງານການກຸສົນຢູ່ແຂວງອັດຕະປືກັນແລ້ວກັນ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ກັນແລ້ວກັນເດີ. ໂອເຄ ບາຍ.